ຢາກກິນຕົ້ມໄກ່ ຊິຕົ້ມໃຫ້ກິນດີບໍ່ນີ້? ໂດຍ ມັນຈົກໄກ່ໃສ່ເຮົາເດ້. ຮະ? ມັນຈົກໄກ່ໃສ່ເຮົາ ຢ້ານແມ່ມັນເຕະ. ຢ້ານແມ່ມັນເຕະ? ໄກ່ໃນຄອກຢ້ານມັນເຕະເຮົາ. ບໍ່ ມັນເຕະເກັ່ງໂພດ. ມີຈັກໂຕໄກ່ນະ? ແມ່ ແຕ່ກີ້ແມ່ເຮົາໄປ ແຕ່ກີ້ພໍ່ຊ່າງໄປເຮັດວຽກ ແຕ່ກີ້ພໍ່ຊ່າງເມືອເຮົາໄກ່ຫ້າຫົກໂຕນີ້ແຫຼະ ແຕ່ມັນໄດ້ລູກບາດນີ້. ໂດຍ ແຕ່ມັນກໍຫຼາຍຂຶ້ນເອງເລີຍ. ຫຼາຍຂຶ້ນຮອດບໍ່ 20 ດຽວນີ້? ໃນຫັ້ນເຮົາກໍລືມນັບ ເອີ ນັ້ນລະ. ໂອ້ ໃນຕູ້ຄືໄກ່ຟັກຢູ່ ແຕ່ດົນແຫຼະ. ຮະ ໝາຍຄວາມມີຫຼາຍໂຕຕິນີ້ນະ? ໄປ ໄປເບິ່ງ. ໂອ້ຍ ໃສ ໄປ ໄປ ພາໄປເບິ່ງໄດ້ປະ? ພໍຕົ້ມກໍຕົ້ມໄດ້ເຮີ້ຍເອີຍ ເວົ້າອີ່ຫຼີໄດ້ສາຍຟ້າເອີຍ. ຍັງບໍ່ໄດ້ກິນເຂົ້າທ່ຽງຢູ່ເດ້ນີ້ລະ. ເກັ່ງພີ່ນ້ອງເອີຍເນາະ ນອນຜູ້ດຽວກໍນອນໄດ້. ໂອ້ ຮະ? ໂອ້ຍ ໂຕນ້ອຍມັນຄືຊິແຊບ ເວົ້າຫຍັງຫັ້ນນະ. ໃສ່ລະພີ່ນ້ອງເອີຍ ພາບຸກແລ້ວບາດນີ້ ພາບຸກແລ້ວ. ໃສ່ລູກລະ. ໂອ້ ໄຂ່ຫຼາຍອີ່ຫຼີນີ້ເນາະ. ເກັບໄວ້ ເກັບໄວ້ໃຫ້ມັນຟັກລູກລະ. ນັບເບິ່ງກ່ອນ. ບໍ່ນັບ ບໍ່ນັບ ນັບຢູ່ຫັ້ນແຫຼະ ນັບຢູ່ຫັ້ນ ຍັງບໍ່ຕ້ອງເອົາອອກມາ. ນັບເບິ່ງດູ ນັບເບິ່ງດູ. ສີ່ ຫົກ ເຈັດ ແປດ ເກົ້າ 10. ປ້າ 22 ໜ່ວຍ. ປ້າ 20 ປາຍໜ່ວຍພີ່ນ້ອງເອີຍ. 24 ໜ່ວຍ. ເອົາເກັບ ຕ້ອມເຂົ້າພ້ອມຊ່ຳກັນເດ້ລູກ ຕ້ອມເຂົ້າຊ່ຳກັນ ໃຫ້ມັນປຸກໃຫ້ມັນມິດແດ່. 14 ໜ່ວຍ. ບໍ່ແມ່ນ 10. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ລະຫວ່າງໃນ ແລ້ວກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ພີ່ນ້ອງເອີຍເນາະ. ມື້ນີ້ກະເປີດຄລິບມາກະຢູ່ຫຼັງລົດເນາະ ພີ່ນ້ອງ ນີ້ແຫຼະ ພີ່ນ້ອງເອີຍ ເອົາລົດຂຶ້ນ ລົດໃຫຍ່ຂອງບ່າວບຸນ ພີ່ນ້ອງເນາະ ສົມບັດທີ່ເມຍແບ່ງໃຫ້ ເມຍໄລ່ໜີອອກຈາກເຮືອນນີ້ ພີ່ນ້ອງເອີຍ ລຸງກໍໄດ້ ຄືເວົ້າແຫຼະ ໂອ້ ພີ່ນ້ອງເອີຍເນາະ ຄົນເຮົາມັນຢູ່ນຳກັນບໍ່ໄດ້ກໍບໍ່ຢູ່ນຳກັນເທົ່ານັ້ນແຫຼະ ພີ່ນ້ອງເອີຍ ເຮັດໄດ້ໃດ ມັນຢູ່ນຳກັນແລ້ວມັນບໍ່ມີເງິນມີທອງ ມັນບໍ່ລ່ຳບໍ່ລວຍຄືໝູ່ຄືພວກເພິ່ນ ຄົນອື່ນອອກລົດອອກລາງ ຕົວເອງອອກຈາກເຮືອນຈາກຊານເນາະ ພີ່ນ້ອງເນາະ ເມຍເກັບເສື້ອຜ້າໜ້າແພໃຫ້ ໄປຫາເຊົ່າຫ້ອງເຊົ່າຫໍຢູ່ພຸ້ນແຫຼະ ວ່າຊັ້ນວ່າ ຢູ່ເຊໂປນພຸ້ນ ວ່າຊັ້ນວ່າ ຢູ່ເຮືອນຢູ່ຊານກະບໍ່ຢາກໄປໃສ ວ່າຊັ້ນວ່າ ຈັກຊິວ່າຈັ່ງໃດ ລຸງກະເນາະ ພີ່ນ້ອງເນາະ ກະໄປ ເຮົາກະເງິນທອງກະມັນມີບໍ່ຫຼາຍ ໄປກະຄລິບກະບໍ່ຂຶ້ນ ວິວກະບໍ່ມີ ຜູ້ໃຫຍ່ກະບໍ່ມີຄົນຊັບພອດ ໂອ້ຍ ພີ່ນ້ອງເອີຍເນາະ ຊິວ່າຈັ່ງໃດ ເຮົາກະໄດ້ ຢາກໄປຢູ່ດອກ ຊ່ອຍພີ່ຊ່ອຍນ້ອງກະໄດ້ ແຕ່ວ່າເງິນເດີນທາງປັດໄຈນີ້ແຫຼະ ມັນບໍ່ມີ ພີ່ນ້ອງເອີຍເນາະ ເຮົາກະຈັກຊິວ່າຈັ່ງໃດ ເມຍເອົາເສື່ອ ເອົາໝອນ ເອົາຜ້າຫົ່ມຜ້າແພໃຫ້ ສາດກະໃຫ້ແດ່ ຈັກຊິໄປຂໍນອນຢູ່ໃສແຫຼະ ພີ່ນ້ອງເອີຍເນາະ ມື້ແລງນີ້ກໍໄດ້ ເພາະວ່າຍັງບໍ່ທັນໄດ້ຫາຫ້ອງເຊົ່າໄວ້ຊ້ຳນະ ພີ່ນ້ອງເອີຍ ລຸງກໍໄດ້ ບາງເທື່ອກໍອາດຊິນີ້ແຫຼະ ຂໍຢູ່ນຳບ່າວບຸນນີ້ແຫຼະ ພໍ່ນ້ອງວາດນີ້ແຫຼະກ່ອນ ເພິ່ນເຊົ່າຫ້ອງກໍຊິຢູ່ນຳເພິ່ນກ່ອນ ເຮັດຈັ່ງໃດ ພີ່ນ້ອງເນາະ ມັນຢູ່ນຳບໍ່ໄດ້ແຫຼະ ພີ່ນ້ອງເອີຍ ຢູ່ເຮືອນຢູ່ຊານກໍໄດ້ ອອກຈາກເຮືອນຈາກຊານກ່ອນ ບໍ່ແມ່ນຫຍັງດອກ ມັນບໍ່ໄດ້ໄປເຮັດວຽກເຮັດງານ ລຸງກໍບໍ່ໄດ້ໄປຫຼາຍມື້ຫຼາຍວັນແຫຼະ ໄປກໍຄືພີ່ຄືນ້ອງເຫັນນັ້ນແຫຼະເນາະ ໄປມື້ວານນີ້ກໍວິວກໍບໍ່ຂຶ້ນ ພີ່ນ້ອງເອີຍ ໂອ້ ທໍ້ ຈັກຊິວ່າແນວໃດ ດຽວນີ້ຈັກຊິເວົ້າແນວໃດ ລຸງກໍໄດ້ ແຮງບໍ່ສູ້ ບັດແຮງວິວບໍ່ຂຶ້ນ ບໍ່ ໂຄສະນາກໍບໍ່ເຂົ້າ ເງິນທອງກໍລ່ອຍຫຼໍງໍປັ້ນລົງເນາະ ພີ່ນ້ອງເນາະ ໄປແຕ່ລະເດືອນນີ້ ລຸງນີ້ຈົກເງິນອອກມາໃຊ້ສ່ວນໂຕນີ້ ພີ່ນ້ອງເອີຍ ເງິນເຈົ້າຂອງນີ້ ເດືອນໜຶ່ງນີ້ປະມານ 5-6 ໝື່ນບາດ ມັນຫຼາຍເດືອນນະ ຊິເປັນປີແຫຼະ ແຕ່ວ່າເຮົາຈົກເງິນຕົວເອງອອກມາໃຊ້ນະ ພີ່ນ້ອງເນາະ ໂອ້ຍ ຄັນ 10 ເດືອນນີ້ກໍ 600,000 ມັນບໍ່ໄດ້ມີກຳລົງກຳໄລຫຍັງຊ່ອຍ ກະ ເອົາເງິນໃນກະເປົາຕົວເອງອອກມາໃຊ້ ອອກມາຈ່າຍ ຄ່ອນຂ້າງຊິໜັກໜາສາຫັດເດ້ ກໍເລີຍຄິດວ່າຊິຢຸດກ່ອນຊ່ວງໜຶ່ງຫັ້ນ ພີ່ນ້ອງເອີຍ. ຄິດໄປຄິດມາແຫຼະ ສູ້ເບິ່ງອີກຈັກຕັ້ງເນາະ ພີ່ນ້ອງເນາະ. ຄັນວ່າມັນບໍ່ໄດ້ບໍ່ດີອີ່ຫຼີກໍຈັ່ງວ່າກັນອີກເທື່ອໜຶ່ງ ເຮັດບົງເຮັດບັດຂ້າມໄປທົ່ງໄປໄທພຸ້ນແຫຼະ. ເຮັດຈັ່ງໃດມັນຢູ່ບ້ານຢູ່ເມືອງກໍຢູ່ບໍ່ໄດ້ເນາະ ພີ່ນ້ອງເນາະ. ຄືຊີ້ແຫຼະ ຄືເຫັນນັ້ນແຫຼະ ລົງຄລິບມື້ລະສອງສາມຄລິບກໍວິວບໍ່ຮອດໝື່ນ ວິວຫຼັກພັນສອງພັນນີ້ຕໍ່ຄລິບ. ຄ່າໂຄສະນາມື້ໜຶ່ງມັນຊິໄດ້ຈັກຮ້ອຍຈັກກີບເນາະ ພີ່ນ້ອງເນາະ. ເວົ້າເຖິງໄດ້ນະ ພີ່ນ້ອງເອີຍ ມື້ໜຶ່ງ 2 ຫຼຽນ 3 ຫຼຽນ ໃຊ້ຈ່າຍເງິນມື້ໜຶ່ງ ມື້ລະເປັນພັນ ພັນປາຍບາດ ກໍຍອມຄືກັນແຫຼະ ລຸງກໍໄດ້. ກໍເລີຍຊິຕັດສິນໃຈຂຶ້ນໄປຫາເບິ່ງຫ້ອງເຊົ່າຢູ່ເຊໂປນພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາເສື້ອຜ້າ ຜ້າຫົ່ມຜ້າແພໄປເຊົ່າເປັນຫ້ອງ ແລ້ວເຮົາກໍບໍ່ຕ້ອງເຊົ່າບ້ານພັກນອນຊະ ເວົ້າງ່າຍໆຊະເນາະ. ທາງແມ່ນ້ອງເນເນ່ເພິ່ນກະວ່າເຫັນດີນຳຢູ່ ແລ້ວກະໄປພຸ້ນກະ ເຮົາກະໄດ້ຖ່າຍການຖ່າຍງານນຳແດ່ ຢູ່ບ້ານບັດບໍ່ໄດ້ໄປຖ່າຍ ເພາະວ່າຫຍັງພີ່ນ້ອງ ມັນໄກແຮງເນາະ ພີ່ນ້ອງເນາະ. ຈາກບ້ານໂຄກໃຫຍ່ມາບ້ານອັນເຂົານ້ອງນ້ອຍ ເຂົານ້ອງອຶ່ງ ນ້ອງຕັນນີ້ນະ ປະມານ 100 ຫຼັກ ພີ່ນ້ອງເອີຍ ຫຼືວ່າປະມານ 100 ກິໂລ ໄປກັບກໍ 200 ໂລ ຂີ່ລົດຈັກ. ບາດທີນີ້ເນາະ ລຸງຮູ້ສຶກວ່າຕົວເອງອາຍຸຫຼາຍແລ້ວ ກໍເລີຍບໍ່ໄດ້ຢາກມາປານໃດ ມາແລ້ວກໍວິວກໍບໍ່ຄ່ອຍຂຶ້ນເນາະ ພີ່ນ້ອງເນາະ. ບໍ່ຄືໝູ່ຄືພວກເພິ່ນ ເພິ່ນມາປະຈຳ ແຕ່ວິວກໍຂຶ້ນຢູ່ ເພາະວ່າພີ່ນ້ອງ FC ຕິດຕາມເນາະ. ເອົາ ແນວໃດກໍຕາມແຕ່ ພີ່ນ້ອງເອີຍ ມື້ນີ້ກໍຊິ ນີ້ແຫຼະ ພີ່ນ້ອງ ຊິເຂົ້າໄປຂໍນອນເຮືອນນ້ອງສາຍຟ້ານີ້ແຫຼະກ່ອນ ມື້ນີ້ກໍໄດ້. ສາຍຟ້າ ນອນກັບໃຜລູກຫຼ້າ? ນອນຄົນດຽວ. ໃຫ້ລຸງເຮີມານອນນຳໄດ້ບໍ່ ບໍ່ແລງນີ້? ໄດ້ບໍ່? ສະບາຍດີປ້າລຸງແດ່ລູກ. ສະບາຍດີປ້າລຸງ. ໂອ້ ນອນຜູ້ດຽວນະ? ໂດຍ. ອ້າຍບຸນທະວີຍັງບໍ່ໄດ້ມາບໍ່ນະ? ຍັງ. ບໍ່ແມ່ນອ້າຍບຸນທະວີຊິເອົາພີ່ນາງມາຝາກບໍ່ຈັກດອກບາດທີນີ້. ບໍ່ຮູ້. ເອົາ ຕັ້ງໃຈແກະກ່ອນ ແກະກ່ອນ ຈັ່ງເວົ້ານຳກັນ. ໃຜຊິໜຶ້ງເຂົ້າໃຫ້ລູກກິນນະ? ໜຶ້ງເອງ. ໜຶ້ງເອງເປັນລະ? ເວົ້າແທ້. ໄດ້ຫຍັງຊິກິນມື້ນີ້ນະ? ໄຂ່. ໄຂ່. ໂດຍ. ໂອ້ ລຸງເຮີມຢາກກິນຕົ້ມໄກ່ເດ້ ມີບໍ່ໄກ່ຕົ້ມ? ມີບໍ່? ມີຕົ້ມໄກ່. ໃສ ຢູ່ໃສ? ເອີ້ນມາດູ. ມີໄປຫາກິນລະ. ຮະ? ຕົ້ມສູ່ກິນດີກວ່າ ເວົ້າດີບຸນທະວີໄປ. ຮະ? ຈັບໄກ່ຊ່ອຍມາ. ຮະ? ຈັບໄກ່ຊ່ອຍເຮົາມາ. ເຈົ້າຊິຕົ້ມໃຫ້ລຸງກິນອີ່ຫຼີບໍ່ນີ້ນະ? ເອົາ ຄັນຈະຈັບໄກ່ຊ່ອຍໄດ້. ອີ່ຫຼີເດ້ບຸນທະວີ ບໍ່ໄດ້ມີເຮືອນນອນເດ້ນີ້ ປ້າໄລ່ລຸງອອກມາຈາກເຮືອນເດ້ຫາມ. ມີຫ້ອງນອນໃຫ້ນອນ ອາໄສມານອນນີ້ກ່ອນໄດ້ບໍ່ນີ້ນະ? ໄດ້ບໍ່? ຮະ? ມີສາມຫ້ອງ. ໃສພາພໍ່ລຸງເຂົ້າເບິ່ງດູຫາ. ດຽວຈັ່ງເວົ້າກັນນະໄກ່ນະ ເບິ່ງໝ່ອງຢູ່ໝ່ອງນອນກ່ອນນະດຽວນີ້ນະ. ໃສ? ໂອ້ຍ ບໍ່ໄດ້ໝິ່ນຄາວ ມັນນ້ອຍໂພດລູກຫຼ້າ ອັນນີ້ນະ. ໄກ່ມັນນ້ອຍໂພດ ມັນບໍ່ແຊບສ່ຳນີ້ນະ. ຮະ? ໂຕໃຫຍ່ກວ່ານີ້ມີບໍ່? ໂຕໃຫຍ່ກວ່ານີ້ນະ. ມີ. ມີ. ໃສ ເຈົ້ານອນຫ້ອງໃດເຈົ້ານະ? ໃສຫ້ອງລູກໃສນະ? ນອນຜູ້ດຽວເລີຍບໍ່? ບໍ່ຢ້ານບໍ່ເຈົ້ານະ? ໂອ້ ນອນນີ້ຜູ້ດຽວເລີຍ. ບໍ່ໄດ້ມີໃຜນອນນຳເຈົ້າບໍ່? ບໍ່. ປ້າ ເວົ້າແທ້. ຍ່ຽວໃສ່ໝ່ອງນອນໃນມື້ຄືນນີ້ນະ. ບໍ່ ແມວ. ແມວ. ແມວເຂົ້າມານອນນຳ. ເຈົ້າຄືໃຫ້ແມວເຂົ້າມານອນນຳລູກ? ແຕ່ຕອນນີ້ເຮົາກໍນອນຫຼັບ ແຕ່ມັນເຂົ້າມາຫາ. ເຫັນບໍ່ ມັນເປື້ອນຫັ້ນ ເຫັນບໍ່? ມັນປຽກແຫຼະ. ນັ້ນແຫຼະຈັ່ງວ່ານະ. ແຫ້ງໄດ໋. ບໍ່ ມຶງຈະເບິ່ງຫາ. ແຫ້ງບໍ່? ແຫ້ງໄດ໋ຫາ. ນະ ມັນຫາແຕ່ແຫ້ງກັນຕິຫັ້ນ. ໂອ້ຍເນາະ ເວົ້າອີ່ຫຼີ ຄັນລຸງເຮີມມານອນນຳ ຊິໃຫ້ນອນຫ້ອງໃດນີ້ນະ? ຫ້ອງໃດກໍໄດ້. ຫື? ຫ້ອງໃດກໍໄດ້. ເນາະ. ວ່າ ນີ້ປະຕູ. ໂອ້ຍ ເວົ້າອີ່ຫຼີບໍ່ ບຸນທະວີ ເວົ້າອີ່ຫຼີບໍ່ດຽວນີ້? ເຮີ້ຍ ໃຫ້ມານອນ ໃຫ້ມານອນເປັນໝູ່ນຳບໍ່ດຽວນີ້? ເວົ້າແທ້ບໍ່ຫາມ? ລຸງບໍ່ໄດ້ມີໝ່ອງນອນໃດ໋. ເອົາ ປ້າໄລ່ອອກຈາກເຮືອນແລ້ວນີ້ນະ. ມາອາໄສນອນນຳເຈົ້ານີ້ບໍ່ໄດ້ບໍ່? ໄດ້. ໄດ້ເນາະ. ໂຕໃດວ່າຊິຕົ້ມໃຫ້ລຸງກິນນະ? ໂຕຜູ້ໂອກນີ້ບໍ່? ຮະ? ຕົວຜູ້ກໍໄດ້. ຕົວຜູ້ນີ້ໄດ້ບໍ່ ຕົວຜູ້ນີ້? ໄດ້ຢູ່. ມີຈັກໂຕ ໂຕອັນໄກ່ນະ? ຢູ່ໄປຫາກິນໝົດແລ້ວ. ມັນຫຼາຍ ຫຼາຍໆໂຕຢູ່. ມີຫຼາຍຢູ່. ໂດຍ ຄັນມີຫຼາຍໂຕຢູ່ກໍ ໂດ ພໍຕົ້ມກໍຕົ້ມໄດ້ເຮີ້ຍ. ໄປ ໄປລ້າງໄຟ. ເອົາຕົວໜຶ່ງກໍພໍ. ຮະ? ເອົາຕົວໜຶ່ງກໍພໍ. ກໍພໍນະ ຕົ້ມກິນລາບຄົນນີ້ກໍພໍແລ້ວ ຕົວດຽວກໍພໍແລ້ວເນາະ. ເວົ້າອີ່ຫຼີບໍ່ນີ້ ຊິລ້ຽງອີ່ຫຼີບໍ່ນີ້ ຊິລ້ຽງຕົ້ມໄກ່ອີ່ຫຼີບໍ່? ຮະ? ບໍ່. ເອົາ ພີ່ນ້ອງເອີຍ ຊິມາຂໍນອນນຳນ້ອງສາຍຟ້ານີ້ແຫຼະ ດຽວນີ້ເມຍກໍໄດ້ໜີອອກຈາກເຮືອນນະ. ມີໝ່ອງພັກໝ່ອງນອນລະ. ຮະ? ເຮັດຫຍັງນະ? ຫຼັງໄຟຕົ້ມໄກ່. ເວົ້າແທ້ບໍ່ດຽວນີ້ນະ? ເວົ້າອີ່ຫຼີ. ໂອ້ຍ ບໍ່ນະ ບໍ່ກິນກໍຢ່ານະເຮີ້ຍ. ເປັນຫຍັງ? ຮະ? ເປັນຫຍັງ? ບໍ່ ມັນຊິໄລ່ຈັບມັນເພື່ອຊິໄດ້ ຊິຈັບຕອນໃດເນາະ. ໂອ້ ມັນຈັບງ່າຍແທ້. ເອົາເຂົ້າແລ້ວໄດ້ເລາະມາ. ຮະ? ໄກ່ແມ່ໄຂ່ໂລດ. ໄກ່ແມ່ໄຂ່ກໍມີບໍ່? ໂດຍ. ໂອ້ ບໍ່ເອົາແລ້ວ ໄກ່ແມ່ໄຂ່ ຈັກເວົ້າແທ້. ເອົາມາເຮັດມັນ ບໍ່ເອົາ ມັນບໍ່ມີເດ້ ໄກ່ ມັນບໍ່ມີໄກ່ໂຕບໍ່ໄຂ່ ກໍມີແຕ່ໄກ່ແມ່ໄຂ່ ເອົາມາເຮັດ. ເອົາໂຕໄກ່ແມ່ໄຂ່ມາເຮັດ ມັນກໍບໍ່ແຜ່ແລ້ວເນາະ ມັນກໍຫຼັບແລ້ວເນາະ ທັງວ່າແທ້. ມີຫຼາຍໂຕຢູ່. ມີຫຼາຍໂຕຢູ່. ໂດຍ. ບໍ່ນະ ໂຕອື່ນມັນບໍ່ໄຂ່ເນາະລູກ ເພາະໂຕອື່ນມັນຍັງນ້ອຍຢູ່ຫັ້ນນະ. ອັນແມ່ນມັນບໍ່ ໄກ່ຈະເບິດເລີຍບໍ່ນີ້ນະ? ໂດຍ. ໂອ້ ມັນກໍຫຼາຍສິບຢູ່ຕົວະຊະນີ້ລະ. ໂຕຜູ້ມີໂຕດຽວນີ້ບໍ່? ໂດຍ. ໂອ້ຍ ໂຕຜູ້ມີໂຕດຽວກໍບໍ່ກ້າແລ້ວຊັ້ນນະ. ໂຕຜູ້ມີໂຕດຽວ ເພາະແມ່ນອັນຂັນປຸກຍາມເຊົ້າຊະ. ເອົາໄວ້ໃຫ້ມັນຂັນຊະ ເປັນນາລິກາຕອນເຊົ້າຊະ ແມ່ນບໍ່ລຸງວ່າ? ແມ່ນີ້ຫາມັນກໍຂັນຢູ່ນັ້ນລະ ແມ່ລູກ. ໃສ ມີທາງໃດແດ່ໄກ່ນະ ມີໂຕໃດແດ່ນະ? ຢູ່ພຸ້ນກໍມີບໍ່? ໃສ ໄປເບິ່ງຢູ່ໄປ. ມັນກຳລັງໃຫ້ລູກນ້ອຍ. ຮະ? ລູກມັນກຳລັງເກີດ. ມັນຫາແຕ່ລັງເກີດໂຕນັ້ນນະ. ໂດຍ ກຳລັງ. ໂອ້ຍ ມາສ້າງເປັນແທ້ບາດທີນີ້ເຮີ. ລຸງມາຢູ່ນຳ ລຸງຊິບໍ່ຊວນຕົ້ມໄກ່ກິນຊຸມື້ບໍ່ລະ? ໄດ້ໄກ່ໂພດ. ອໍ ໂຕນີ້ຫາແຕ່ໄກ່ແມ່ລູກອ່ອນ. ໂດຍ. ໂອ້ຍ ມັນບໍ່ເປັນຕາກິນອັນນີ້ ມັນບໍ່ເປັນຕາກິນ ບໍ່ເປັນຕາແຊບດອກອັນນີ້ນະ. ເປັນຫຍັງ? ຮະ? ມັນມີລູກ. ມັນມີລູກນ້ອຍ. ໂດຍ ເອົາ ສະບາຍດີລຸງວີເດີ. ໂດຍ ວ່າຊິຊວນຕົ້ມໄກ່ນີ້ ຊິຊວນຕົ້ມໄກ່ ຕົ້ມອີ່ຫຼີໄດ໋ນີ້. ໂອ້ຍ ຈັບຢູ່ໃສໄດ້ ຈັບໄດ້ຊະບໍ່? ໄກ່ມັນໄຂ່ຢູ່ ໃນຮັງຢູ່. ອ້າວ ມັນໄຂ່ມັນເດ້. ໄຂ່ມັນກໍເອົາມາໄວ້ທອດແຫຼະ. ໃຈອີ່ຫຼີ. ຫຼໍ່ອີ່ຫຼີ. ໂດຍ ຍາມມື້ຄືນບໍ່ໄດ້ໄປຫາກ້ານບໍ່ເຮີ້ຍ? ບໍ່ໄດ້. ຮະ? ຢ້ານຜີ. ໂອ້ ຢ້ານບໍ່ຢ້ານຜີບາດທີນີ້. ໃຫ້ບໍ່ຢ້ານ. ຢ້ານຜີ ມີພະແລ້ວຍັງຢ້ານຜີຢູ່. ໂດຍ. ຢ້ານຄືເກົ່າແຫຼະ. ຢ້ານຄືເກົ່າ. ຄັນໄປກ້ານນີ້ ໄປກ້ານທາງໃດລະແຕ່ເກົ່ານະ? ມີຫ້ວຍບໍ່? ບໍ່ມີ ມີແຕ່ໜອງ. ມີແຕ່ໜອງ. ໜອງຝັ່ງນັ້ນເດ້ ໜອງຝັ່ງນັ້ນມີນ້ຳ ມີບໍ່ກົບຂຽດ? ເຮົາບໍ່ເຄີຍໄປ. ບໍ່ເຄີຍໄປ. ເຈົ້າລົງໃນໜອງຢູ່ໃສລະ? ໜອງຈະໄປນີ້ ລົງຈະໄປໃສນະ? ແມ່ນ. ຢູ່ລຸ່ມພຸ້ນເດ້. ໄດ້ບໍ່? ໜອງໄກຢູ່. ມີປາບໍ່ນີ້? ມີ. ໄດ້ບໍ່ມື້ນະ? ບໍ່ ໄດ້ປາຕົວດຽວນັ້ນ. ໄດ້ປາຕົວດຽວ. ແມ່ນ ຖ້າເຮົາລົງຈາກພຸ້ນມີໝູ່ເພິ່ນກໍໄດ້. ຫຼາຍຄົນນະ ຄັນລົງຄົນດຽວລະບໍ່ໄດ້. ໜອງໃຫຍ່ບໍ່ໜອງນະ? ມັນໜອງໃຫຍ່ ແຕ່ມັນຍາວ. ໜອງເຈົ້າເອງບໍ່ ຫຼືວ່າໜອງຜູ້ອື່ນ? ໜອງພໍ່ເຖົ້າ. ໜອງພໍ່ເຖົ້າເຈົ້າ. ເອົາ ໃສເຮືອນພໍ່ເຖົ້າເຈົ້າຢູ່ໃສຊະ? ຮະ? ຢູ່ໃນບ້ານ. ໃນບ້ານໄດ໋ລູກ. ເຂົ້າໄປທາງໃດ? ເດ້ ໃຊ່ມີທາງເຂົ້າ. ໂດຍ ໂດຍ. ບໍ່ໄດ້ມີໃຜມານອນນຳອີ່ຫຼີບໍ່ນີ້ນະ? ໂດຍ. ເຈົ້ານອນຜູ້ດຽວເຈົ້ານະ? ໂດຍ. ເຈົ້າບໍ່ຢ້ານບໍ່? ຢ້ານຢູ່. ຢ້ານຄືນອນໄດ້ຊະ? ເອົ້າ ແມ່ນບໍ່? ກະວ່າຄືເຫັນຜູ້ສາວແລ່ນອອກຈາກຫ້ອງຢູ່. ຫັ້ນ. ແມ່ນ. ບໍ່ແມ່ນ. ເອົ້າ ບ່າວບຸນເວົ້າແມ່ນດີບໍ່ ບ່າວບຸນນະ? ສະບາຍດີພີ່ນ້ອງເອີຍ ແມ່ນດີແລ້ວ. ໂດຍ. ເຈົ້າປ້າອ້ອຍເວີຍ ເນາະ. ຂ້ອຍວ່າຢູ່ທີ່ນອນປຽກໆເມື່ອກີ້ນີ້ນະ ແລ້ວວ່າແມວ ເພິ່ນວ່າລຸງເຮີແມວ ຊັ້ນວ່າ. ແມວຍ່ຽວ ວໃສ່ບໍ່? ຫາເຮັດແຕ່ນ້ອຍເດີ. ເຈົ້າວ່າເອົາຜູ້ສາວມານອນນຳອີ່ຫຼີບໍ່ຈັກອັນນີ້ບໍ່? ບໍ່ ນອນຄົນດຽວ. ນອນຜູ້ດຽວເລີຍ. ໄດ້. ແບ່ງໃຫ້ນອນນີ້ ກວດຈັກຫ້ອງນີ້ໄປ ບໍ່ມີຫ້ອງນອນນີ້ໄປ. ໄດ້. ໄດ້ບໍ່? ນອນຫ້ອງບຸນທະວີກໍໄດ້. ບໍ່? ໄອ້ບຸນທະວີຍັງບໍ່ທັນໄດ້ມາ. ໂດຍ. ເອີ. ບຸນທະວີມາກໍຍັງໄປນຳພໍ່ຊ່າງຄືເກົ່າ ເພິ່ນວ່າຍັງເຮືອນຍັງເຮັດວຽກຍັງບໍ່ທັນແລ້ວເບິດເລີຍ. ຍັງບໍ່ທັນໄດ້ແລ້ວ. ໂດຍ ເຮັດເຮືອນພໍ່ຊ່າງນຳ ຈັ່ງຊິໄດ້ມາ. ອໍ ຕ້ອງໄປຊ່ອຍພໍ່ຊ່າງນຳອີກ. ເປັນລູກມືພໍ່ຊ່າງເລີຍ. ເອີ ແຕ່ເຈົ້າບໍ່ໄດ້ຄິດຮອດແມ່ບໍ່ຊະ? ບໍ່ໄດ້ຄິດຮອດແມ່ບໍ່? ບໍ່. ເອົ້າ ມື້ບຸນບ້ານດົງບາງຢາງໄດ້ເງິນເທົ່າໃດ? ມື້ບຸນບ້ານດົງບາງຢາງຫະ ເຮົາຫຼິ້ນນະ ເບິດ 150,000 ເບິດ ເອົ້າ 100,000. ແມ່ເຈົ້າບໍ່ວ່າບໍ່ຊະ? ແມ່ສຸກນະ. ໂດຍ. ບໍ່ວ່າ. ຂໍນຳລາວ. ຮະ? ຂໍນຳລາວເດ້. ຂໍນຳແມ່ສຸກ. ເຈົ້າໄປຫຼິ້ນຫຍັງ? ຫຼິ້ນໝາກອັນວ່າຕະຫຼູດນະ. ຫຼິ້ນໝາກເຊເດີ. ຫຼິ້ນໝາກເຊເດີ. ໂດຍ. ຕາ ແມ່ສຸກກໍປ່ອຍຫຼິ້ນຄັກອີ່ຫຼີ ແມ່ສຸກກໍເນາະ. ເງິນໄອ້ບັດໄຊເອົາໃຫ້ເຮົາ. ໂດຍ ແລ້ວມື້ນັ້ນນະ ໄປນອນຢູ່ໃສມື້ນັ້ນນະ? ນອນຢູ່ເຮືອນແມ່ສຸກເລີຍ. ນອນຢູ່ເຮືອນແມ່ສຸກເລີຍ. ນອນນຳກັນ. ຈັກມື້ຈັ່ງມາພີ້ນະ? ຈົນແຈ້ງ. ຈົນແຈ້ງເລີຍ. ແລ້ວໃຜມາສົ່ງເຈົ້າ? ມາສົ່ງນະ. ໂດຍ. ໄອ້ບັດໄຊ. ເອົາບັດໄຊມາສົ່ງ. ໂດຍ. ໂອ້ ໂດຍ ໂດຍ. ຢູ່ຜູ້ດຽວບໍ່ເຫງົາບໍ່ເຮີ້ຍ? ເຫງົາຢູ່. ບໍ່? ໂດຍ. ລຸມນັ່ງ. ຮະ? ເວົ້າອີ່ຫຼີ ຄັນຢາກກິນຕົ້ມໄກ່ ຊິຕົ້ມໃຫ້ກິນດີບໍ່ນີ້? ໂດຍ. ຕ້ອງຈັບໄກ່ໃສ່ເຮົາແດ່. ຮະ? ຕ້ອງຈັບໄກ່ໃສ່ເຮົາ ຢ້ານແມ່ມັນເຕະ. ຢ້ານແມ່ມັນເຕະ. ໄກ່ໃນຄອກຢ້ານມັນເຕະເຮົາ. ບໍ່? ມັນເຕະເກັ່ງໂພດ. ມີຈັກໂຕໄກ່ນະ? ແມ່ ແຕ່ກີ້ແມ່ເຮົາໄປ ແຕ່ກີ້ພໍ່ຊ່າງໄປເຮັດວຽກ ແຕ່ກີ້ພໍ່ຊ່າງເມືອເຮືອນລາວໄກ່ຫ້າຫົກໂຕນີ້ແຫຼະ ແຕ່ມັນໄດ້ລູກບາດນີ້. ໂດຍ. ແຕ່ມັນກໍຫຼາຍຂຶ້ນເອງເລີຍ. ຫຼາຍຂຶ້ນ ຮອດບໍ່ 20 ດຽວນີ້? ໃນຫັ້ນເຮົາກໍລືມນັບ ເອີ ນັ້ນລະ. ໂອ້. ເອີ ໃນຕູ້ຄືໄກ່ຟັກຢູ່ ແຕ່ດົນແຫຼະ. ຮະ ໝາຍຄວາມມີຫຼາຍໂຕຕິນີ້ນະ? ໄປ ໄປເບິ່ງ. ໂອ້ຍ ໃສ ໄປ ໄປ ພາໄປເບິ່ງໄດ້ປະ? ພໍຕົ້ມກໍຕົ້ມໄດ້ເຮີ້ຍເອີຍ ເວົ້າອີ່ຫຼີໄດ້ສາຍຟ້າເອີຍ. ຍັງບໍ່ໄດ້ກິນເຂົ້າທ່ຽງຢູ່ເດ້ນີ້ລະ. ເກັ່ງພີ່ນ້ອງເອີຍເນາະ ນອນຜູ້ດຽວກໍນອນໄດ້. ໂອ້. ຮະ? ໂອ້ຍ ຕົວນ້ອຍມັນຄືຊິແຊບ ເວົ້າຫຍັງຫັ້ນນະ. ໃສ່ລະພີ່ນ້ອງເອີຍ ພາບຸກແລ້ວບາດນີ້ ພາບຸກແລ້ວ. ໃສ່ລູກລະ. ໂອ້ ໄຂ່ຫຼາຍອີ່ຫຼີນີ້ເນາະ. ເອີ ເກັບໄວ້ ເກັບໄວ້ໃຫ້ມັນຟັກລູກລະ. ນັບເບິ່ງກ່ອນ. ບໍ່ນັບ ບໍ່ນັບ ນັບຢູ່ຫັ້ນແຫຼະ ນັບຢູ່ຫັ້ນ ຍັງບໍ່ຕ້ອງເອົາອອກມາ. ນັບເບິ່ງດູ ນັບເບິ່ງດູ. ສີ່ ຫົກ ເຈັດ ແປດ ເກົ້າ 10. ປ້າ 22 ໜ່ວຍ. ປ້າ 20 ປາຍໜ່ວຍພີ່ນ້ອງເອີຍ. 24 ໜ່ວຍ. ເອົາເກັບ ຕ້ອມເຂົ້າພ້ອມຊ່ຳກັນເດ້ລູກ ຕ້ອມເຂົ້າຊ່ຳກັນ ໃຫ້ມັນປຸກໃຫ້ມັນມິດແດ່. 14 ໜ່ວຍ. ບໍ່ແມ່ນ 14. ຄືໜັກແທ້ວະ ອັນນີ້ແປກເນາະ. ອັນມາເອົາຜ້າຕຸ້ມເຂົ້າໄປໃຫ້ມັນຟັກ ໃຫ້ມັນນີ້ເບິດສູ່ໂຕແດ່. ເອີ ຊັ້ນແຫຼະ ເອີ ໄກ່ແມ່ຟັກ. ໂອ້ຍ ປານນັ້ນກໍຍັງຢາກຊວນລຸງມາຕົ້ມຢູ່ເນາະ ໄກ່ແມ່ຟັກກັນເນາະ. ຮະ? ລຸງບໍ່ຢາກ ເຮົາກໍເລີຍຊວນນີ້ແຫຼະ. ໂອ້ຍ ເຫັນວ່າລຸງຢາກກະລຸງກໍບໍ່ກິນເດີ ເຫັນວ່າຢາກກະໄດ້. ໄປ ພາລົງໄປ. ໃຜຢູ່ນີ້ນະນີ້? ບໍ່ມີໃຜ. ຮົກກະດໍ້ເວີຍ. ເຮືອນເກັບເຄື່ອງ. ຫື? ເຮືອນເກັບເຄື່ອງ. ເຮືອນເກັບເຄື່ອງ. ໄກ່ເຂົາ ໄກ່ນ້ອຍ. ໂດຍ. ມີໄກ່ແມ່ຟັກຈັກໂຕ ຢູ່ຄອກພຸ້ນກໍມີບໍ່ນີ້ນະ? ເອີ ເຮົາກໍບໍ່ຮູ້. ມັນຄອກໄກ່ບໍ່ນັ້ນນະ? ໂດຍ ຄືຕອນເຮົາເຫັນໄກ່ໄຂ່ຢູ່ ສຽງມັນຮ້ອງ ສຽງມັນເພັກຄັກ ສຽງມັນຮ້ອງນະ. ໄກ່ນີ້ມັນມານອນຢູ່ນີ້ບໍ່ ອັນສາຍຟ້າ? ໂດຍ. ເອີ ໃຜເຮັດໃຫ້ຄອກໄກ່ນີ້? ຕົວໜຶ່ງບໍ່ມີ. ຮະ? ອໍ ມັນໄຂ່ຢູ່ຫັ້ນ ມັນຕ້ອງເກັບອອກມາ. ມັນເນົ່າແລ້ວ. ອໍ ໄຂ່ຈາກຮັງ ເອົາໄປຕົ້ມກິນເທົ່ານັ້ນແລ້ວ. ມັນເນົ່າ. ອະໄລຕົວນີ້ນະ ຈັກຊ່ຳໃດ ວ່າແມ່ນນີ້ແຫຼະ. ໄປ ໄປພຸ້ນໄປ ດຽວຈັ່ງຕົ້ມ ໄປເລີຍ ໄປພຸ້ນໄປເລີຍ. ມັນເນົ່າ. ເນົ່າຈັ່ງໃດ ປະໄວ້ພຸ້ນແຫຼະ ຈັ່ງໄປຕົ້ມເບິ່ງກ່ອນ. ໂອ້ຍເນາະ ໄດ້ຫຍັງກິນເຂົ້າມື້ນີ້ລູກ? ທອດໄຂ່. ໄດ້ທອດໄຂ່. ໃຜເຮັດໃຫ້ເຈົ້າກິນນະ? ເຮັດເອງ. ໜຶ້ງເອງພ້ອມບໍ່ເຂົ້າກະ? ເຈົ້າຄືເກັ່ງແທ້. ເກັ່ງອີ່ຫຼີພີ່ນ້ອງເນາະ ເຮືອນຊານບ້ານຊ່ອງເພິ່ນກະລອກເຮືອນລອກຊານແລ້ວກະນອນເນາະລູກເນາະ. ເອົາ ໂອ້ຍ ລຸງບໍ່ໄດ້ຊື້ຫຍັງມາຝາກຊ່ຳໃດນັ້ນນະ. ເອົາເງິນໄປຊື້ຂະໜົມເດີຊະເດີ. ຊັ້ນລະພີ່ນ້ອງເອີຍ ນີ້ກໍບໍ່ມີບໍ່ຫຼາຍຊ່ຳໃດນີ້ນະ 10,000 ກີບໜຶ່ງນີ້ 10,000 ກີບກໍເອົາແລ້ວຫວາ? ເອົາ ເອົາໄວ້ສົມບັດເຕີມເງິນ. ສົມບັດເຕີມເງິນເນາະລູກເນາະ. ເອົາ ໂດຍ ພໍ່ລຸງໄປປະໄດ້ເດີຊັ້ນເດີ. ໂດຍ. ວ່າຊິນອນນຳເຈົ້າກໍ ໂອ້ຍ ບໍ່ນອນດອກເຈົ້ານະ ຍ່ຽວໃສ່ບ່ອນນອນ. ບໍ່ຍ່ຽວ. ບໍ່ຍ່ຽວບໍ່? ບໍ່ໄດ້ຍ່ຽວ. ບໍ່ຍ່ຽວເນາະ. ບ່າວບຸນເອີຍ ໄປ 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 ໄປ. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີປ້າລຸງ. ໂດຍ. ໂອ້ ສາຍຟ້ານີ້ເກັ່ງແທ້ຫວາ ສາຍຟ້ານີ້ ຢູ່ຜູ້ດຽວກໍຢູ່ໄດ້ແຫຼະ. ເອົາ ພີ່ນ້ອງເນາະ ມີແຕ່ວ່າຂຶ້ນໄປພຸ້ນແຫຼະ ພົບພໍ້ກັນຢູ່ເຊໂປນພີ່ນ້ອງເອີຍ. ຈັກຊິຫາຫ້ອງພັກຫ້ອງເຊົ່າໄດ້ຕອນໃດເນາະພີ່ນ້ອງເນາະ ເພາະວ່າລຸງຢາກໄປເຊົ່າຢູ່ເຊໂປນພຸ້ນເປັນເດືອນນະວ່າ. ເຮົາໄປແລ້ວມັນຈັ່ງບໍ່ໄດ້ຈ່າຍຄ່າໂຮງແຮມ ຄ່າບ້ານພັກເປັນຄືນ ມັນບໍ່ໄຫວເນາະພີ່ນ້ອງເນາະ. ມັນຄືນໜຶ່ງ 250,000 ເນາະພີ່ນ້ອງເນາະ. ສອງຄືນກໍ 500,000 ລະ ມັນຄ່ອນຂ້າງຊິສູງ ຄ່ອນຂ້າງຊິແພງ. ລຸງກໍເລີຍວ່າຕັດສິນໃຈວ່າຊິຫາຫ້ອງເຊົ່າ ຫຼືວ່າຫາເຮືອນເຊົ່າເປັນຫຼັງເອົາ ແລ້ວມັນກະຊິຖືກກວ່າເຊົ່າເປັນລາຍວັນ ຄັນມັນມີຫັ້ນນະພີ່ນ້ອງເອີຍເນາະ. ເພາະວ່າທັງລູກທັງເມຍກໍເກັບເຂົ້າເກັບຂອງໃຫ້ລະ ແຕ່ວ່າເພິ່ນໄລ່ທາງອ້ອມບໍ່ຈັກເນາະພີ່ນ້ອງເນາະ. ລຸງກໍບໍ່ຮູ້ໂຕຊື່ບໍ່ຈັກ ອັນນີ້ກໍໄດ້. ເອົາ ແນວໃດກະສູ້ໄປນະພີ່ນ້ອງເນາະ. ຢາກອັນວ່າເຫັນລຸງໄປຊົດໄປຊ່ອຍຜູ້ທຸກຜູ້ຍາກກະຊ່ອຍກົດໄລກົດແຊ ຊ່ອຍເບິ່ງໂຄສະນາໃຫ້ເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ. ຖ້າບໍ່ມີເງິນຊ່ວງນັ້ນກະບໍ່ມີເງິນສູ້ຕໍ່ເດ້ພີ່ນ້ອງເນາະ. ມັນຫຼາຍເດືອນແລ້ວທີ່ແບບວ່າເຮົາບໍ່ໄດ້ເງິນໄດ້ທອງເຂົ້າສູ່ຄອບສູ່ຄົວ ມີແຕ່ເອົາເງິນເອົາທອງໃນຄອບໃນຄົວມາໃຊ້ຈ່າຍ ມັນໜ້ອຍຫຼໍລົງໄປແຫຼະພີ່ນ້ອງເອີຍ. ເງິນຂາຍລົດຂາຍລາງກໍແທບຈະບໍ່ເຫຼືອແຫຼະ ກໍເລີຍວ່າຢາກຫາເຊົ່າບ້ານເຊົ່າຊ່ອງຢູ່ເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມ. ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.